ວ່າ ວິໄລຈິດ ມາລາຄຳ. ນ້ອງເອງຊື່ວ່າ ນາງ ແລ ແກ້ວສີເພັດ. ມື້ນີ້ພວກເຮົາຈະພາມາແນະນຳສະຖານທີ່ທ່ອງທ່ຽວທີ່ຢູ່ຫຼວງພະບາງ. ສະຖານທີ່ທ່ອງທ່ຽວທີ່ມີຊື່ວ່າ ວັດໃໝ່ສຸວັນນະພູມາຣາມ. ວັດນີ້ຈະສ້າງຕັ້ງຂຶ້ນໃນປີ ຄ.ສ. 1976 ແລະ ໄດ້ຮັບການບູລະນະໃໝ່ໃນປີ ຄ.ສ. 1821. ຕໍ່ໄປເຮົາຊິເຂົ້າເບິ່ງຂ້າງໃນກັນເລີຍ. ເຊິ່ງບ່ອນທີ່ເຮົາເຫັນຢູ່ນີ້ຈະແມ່ນບ່ອນຊື້ປີ້. ຄົນຕ່າງປະເທດຫັ້ນຈະແມ່ນ 10,000 ກີບຕໍ່ຄົນ. ໂຕນີ້ຫັ້ນຈະແມ່ນພະທາດ, ເຂົາເຈົ້າກໍ່ເປັນພະທາດຂຶ້ນມາ. ເປັນບ່ອນບູຊາ. ໂຕນີ້ຫັ້ນກໍຈະແມ່ນຈຸດໜຶ່ງຂອງການບູຊາເຊັ່ນກັນ, ເຊິ່ງຈະເປັນໂບດທີ່ຢູ່ຂ້າງວັດ. ໂຕນີ້ຫັ້ນກໍຈະເປັນຫໍໄຕທຳມະນະນຸສອນ. ສ່ວນບ່ອນນີ້ກໍຈະເປັນສະຖານທີ່ບູຊາ, ຈະມີພະຢູ່ສາມອົງ, ມີພະພຸດທະຮູບຢູ່ສາມອົງ. ຈະເປັນສະຖານທີ່ບູຊາທີ່ຢູ່ຂ້າງນອກຂອງວັດ. ໂຕນີ້ຫັ້ນຈະແມ່ນໂຮງຮຽນ, ແມ່ນໂຮງຮຽນພັດຕິຍະທຳ. ໂຕນີ້ຫັ້ນກໍຈະເປັນສະຖານທີ່ບູຊາອີກແຫ່ງໜຶ່ງເຊັ່ນດຽວກັນ, ເຊິ່ງຈະມີພະພຸດທະເຈົ້າ. ສ່ວນໂຕທີ່ເຮົາເຫັນນີ້ຫັ້ນຈະແມ່ນຫໍສະໝຸດ ຂອງວັດໃໝ່ແຫ່ງນີ້. ນີ້ກໍຈະເປັນອ້ອມຂ້າງຂອງວັດໃໝ່ ກໍຈະມີໂບດ ມີພະພຸດທະເຈົ້າຢູ່ອ້ອມຂ້າງ. ເຂົາເປັນນົກໄໝ ຄັນເຂົາເປັນນົກມັນຈະຖ່າຍ. ວັດໂຕນີ້ຈະມີຄວາມສວຍງາມ ເຊິ່ງຈະເປັນໂຕເດັ່ນຫັ້ນ ມັນຈະແມ່ນອັນຜ້າພື້ນແຜ່ໜັງທີ່ວ່າເປັນສີເຫຼືອງທອງ ໄດ້ມີການແກະສະຫຼັກທີ່ສວຍງາມດ້ວຍສີມືທີ່ມີຄວາມຫຼາກຫຼາຍ ແລະ ມີຄວາມສວຍງາມ. ເຊິ່ງວັດແຫ່ງນີ້ຈະມີນັກທ່ອງທ່ຽວເຂົ້າມາຫຼາຍ. ส่วนคนไหนพร้อมนะคะ เดี๋ยวเชิญที่รถเลยนะคะ รถตู้ของเราจอดอยู่ตรงนี้แล้วนะคะ เบอร์ 1 เบอร์ 2 เบอร์ 3 ค่ะ 1 2 3 เชิญด้านหน้าเลยนะคะ ที่รถเลยค่ะ โอเคค่ะ ວັດໃໝ່ສຸວັນນະພູມາລາມແຫ່ງນີ້ສ້າງຕັ້ງຂຶ້ນໃນປີ ພ.ສ. 1976 ເຊິ່ງຈະສ້າງດ້ວຍເຈົ້າອະນຸວົງ ແລ້ວເຂົາເຈົ້າໄດ້ມີການບູລະນະສ້ອມແຊມຄືນໃນປີ 1821. ວັດນີ້ຊາວບ້ານເຂົາເຈົ້າມັກເອີ້ນກັນວ່າວັດໃໝ່. ລວດລາຍທີ່ພວກເຮົາເຫັນຢູ່ນີ້ ແມ່ນເຂົາເຈົ້າໄດ້ມີການຕົບແຕ່ງ ແລະ ໄດ້ມີການແກະສະຫຼັກດ້ວຍສີມື ລາຍໄມ້ສີມືແທ້ ເຊັ່ນດຽວກັນກັບເສົາໂຕສີດຳ ທີ່ວ່າມັນເປັນສີເຫຼືອງທອງ. ເຊິ່ງລວດລາຍທີ່ເຮົາເຫັນຢູ່ນີ້ຍັງໄດ້ບອກເລົ່າກ່ຽວກັບອັນເລື່ອງຂອງພະເວດສັນດອນ ແລະ ໄດ້ມີການຕົບແຕ່ງຢ່າງສວຍງາມ. ດຽວເຮົາຈະເຂົ້າໄປເບິ່ງຂ້າງໃນວັດກັນ. ເສັດຈາກຕົງນັ້ນແລ້ວເນາະ ຫຼັງຈາກນັ້ນເຮົາກໍຈະໄປທີ່ເຂົ້າທີ່ພັກກ່ອນ ເຜື່ອຄົນໄຫນທີ່ມີເຂົ້າທີ່ພັກກໍຈະຊື້ກາແຟກັນເນາະ. ຜ່ານການແນະນຳສະຖານທີ່ທ່ອງທ່ຽວທີ່ມີຊື່ວ່າວັດໃໝ່ສຸວັນນະພູມາລາມ ກໍຈົບລົງພຽງເທົ່ານີ້. ສຸດທ້າຍນີ້ຢາກຈະເຊີນຊວນໝູ່ເພື່ອນທຸກຄົນ ແລະ ກະນັກທ່ອງທ່ຽວເຂົ້າມາທ່ຽວຊົມສະຖານທີ່ແຫ່ງນີ້ໄດ້. ຂໍຂອບໃຈ.